ຊີວິດຂອງຄົນເຮົາແສນສັ້ນເຫຼືອເກີນ, ຈົ່ງຮັກສາຊີວິດຂອງເຮົາໄວ້ໃຫ້ດີ. ທ່ານຮູ້ບໍ່, ມະນຸດເຮົາມີພຽງແຕ່ 4000 ອາທິດເທົ່ານັ້ນ. 4000 ອາທິດເທົ່າກັນກັບ 80 ປີ. ຂ້າພະເຈົ້າເອງປັດຈຸບັນອາຍຸ 46 ປີ, ໃຊ້ຊີວິດຫຼາຍກວ່າ 2000 ອາທິດຮຽບຮ້ອຍແລ້ວ. ທ່ານຈົ່ງປ່ຽນແປງ 52 ອາທິດ. ໝາຍຄວາມວ່າແນວໃດ? ໝາຍຄວາມວ່າໃຊ້ 52 ອາທິດໃນການປ່ຽນແປງຊີວິດຂອງຕົນເອງ. ໃຊ້ປີ 2026 ຕະຫຼອດໄລຍະເວລາ 52 ອາທິດນີ້ ເພື່ອປ່ຽນແປງຕະຫຼອດໄລຍະຊີວິດຂອງທ່ານທີ່ເຫຼືອຢູ່. ໝາຍຄວາມວ່າແນວໃດ? ໝາຍຄວາມວ່າທ່ານຕ້ອງຍອມຮັບວ່າຊີວິດບໍ່ສົມບູນແບບ. ທ່ານຕ້ອງຍອມຮັບໃນຄວາມບໍ່ສົມບູນແບບ ຄືຄວາມງົດງາມສູງສຸດຂອງຊີວິດ. ທ່ານຕ້ອງຍອມຮັບວ່າທ່ານບໍ່ສາມາດຄວບຄຸມຄົນທີ່ຢູ່ອ້ອມຂ້າງຂອງທ່ານໄດ້ໝົດທຸກຄົນ. ທ່ານຕ້ອງຍອມຮັບວ່າທ່ານບໍ່ສາມາດໄປບັງຄັບການກະທຳຂອງທຸກໆຄົນໄດ້. ທ່ານຕ້ອງຍອມຮັບ, ຕ້ອງຍອມຖິ້ມສິ່ງທີ່ບໍ່ຈຳເປັນ, ຕ້ອງຍອມຖິ້ມສິ່ງທີ່ບໍ່ເປັນປະໂຫຍດໃຫ້ແກ່ຊີວິດ. ແລ້ວສຳຄັນກໍຄືທ່ານຕ້ອງຈົດຈ່ອ, ມຸ່ງໝັ້ນ, ຕັ້ງໃຈເຮັດແຕ່ສິ່ງທີ່ສຳຄັນ ແລະ ສິ່ງທີ່ຈຳເປັນທີ່ສຸດຂອງຊີວິດ. ຖ້າຫາກວ່າແກນກາງ, ວົງມົນແກນກາງ ຄືເວລາຂອງທ່ານທີ່ມີຊີວິດຢູ່, ທ່ານຕ້ອງຮັກສາສາມຢ່າງໃຫ້ສົມດຸນກຸນ. ອັນທີໜຶ່ງກໍຄືການເຮັດວຽກໜັກເພື່ອຫາລາຍໄດ້, ຫາເງິນໃຫ້ໄດ້ຫຼາຍທີ່ສຸດ ເພື່ອມາຈຸນເຈືອຕົນເອງ ແລະ ຈຸນເຈືອຄອບຄົວ. ອັນທີສອງກໍຄືການຮັກສາສຸຂະພາບໃຫ້ແຂງແຮງທີ່ສຸດ. ສຸຂະພາບນີ້ໝາຍຄວາມວ່າຮ່າງກາຍຕ້ອງແຂງແຮງ, ຈິດໃຈຕ້ອງສະຫງົບສຸກ ແລະ ຈິດວິນຍານຕ້ອງແຂງແກ່ນ. ເວລາໃດທີ່ທ່ານມີສຸຂະພາບດີ, ທ່ານຈະສາມາດພັດທະນາເວລາ ຫຼືວ່າເພີ່ມເວລາຂຶ້ນໄປອີກໄດ້. ອັນທີສາມກໍຄືການພັດທະນາຄວາມຮັກຄວາມສຳພັນ. ທ່ານຕ້ອງໄດ້ເລືອກຄົບກັບຄົນທີ່ດີ, ຄົນທີ່ທ່ານຮັກທີ່ສຸດ, ຄົນທີ່ວ່າທ່ານຄິດວ່າທ່ານຈະໃຊ້ຊີວິດຢູ່ໄປກັບເພິ່ນຕະຫຼອດຊີວິດ. ທ່ານຕ້ອງເລືອກບໍ່ຄົບກັບຄົນທີ່ວ່າບໍ່ດີ, ເລືອກບໍ່ຄົບກັບຄົນທີ່ວ່າທັອກຊິກ ແລ້ວກໍຕັດອອກໄປຈາກຊີວິດ. ທ່ານຕ້ອງໃຊ້ເວລາກັບຄົນຮັກຂອງທ່ານໃຫ້ຄຸ້ມຄ່າທີ່ສຸດ. ນີ້ກໍຄືສາມເສົາຄ້ຳຫຼັກໃນການພັດທະນາເວລາ, ຮັກສາເວລາຂອງທ່ານທີ່ຍັງມີຊີວິດຢູ່. ຈົ່ງຄົ້ນຫາຄຸນຄ່າຂອງການມີຊີວິດຢູ່ຂອງທ່ານໃຫ້ພົບ. ຂ້າພະເຈົ້າເປັນກຳລັງໃຈໃຫ້ທຸກໆທ່ານສະເໝີ. ຂໍຂອບໃຈ.